ສະບາຍດີທຸກຄົນ ມາເຮັດນ້ຳຖົ່ວກິນໄວ້ມື້ນີ້ນະ ບໍ່ໄດ້ກິນຫຼາຍມື້ເນາະ ພັກມາດົນລະ ກໍເລີຍມື້ນີ້ມາລ້າງຖົ່ວ ລ້າງສະອາດ ແລ້ວກໍເອົາມາໃສ່ໝໍ້ປັ່ນນີ້ແຫຼະເນາະ. ໝໍ້ໂຕນີ້ຈະຕົ້ມໄປນຳ ປັ່ນໄປນຳເດີ ໝໍ້ໂຕນີ້ສະດວກສະບາຍເນາະ. ເຮົາກໍຊິໃສ່ຖົ່ວເຈັດສີລົງໄປ ລ້າງສະອາດແລ້ວເນາະ ຖົ່ວນີ້ເຮົາຕ້ອງລ້າງສະອາດໄດ໋ ເພາະວ່າຄັນບໍ່ຊັ້ນເຮົາກິນແລ້ວມັນຊິອືດທ້ອງເນາະ. ລ້າງສະອາດສະອ້າງ ແລ້ວເຮົາກະເອົາມາປັ່ນ ເອົານ້ຳໃສ່ພໍປະມານເນາະ ເອົານ້ຳໃສ່ພໍປະມານ ແລ້ວເຮົາກະປັ່ນ ປັ່ນໃຫ້ມັນລະອຽດພຸ້ນແຫຼະ ປັ່ນມັນຈົນສຸກເນາະ. ແລ້ວເຮົາກໍປະໄວ້ຫັ້ນແຫຼະ ປັ່ນປະໄວ້ຫັ້ນແຫຼະ ແລ້ວມັນຫາກຮອດເວລາແລ້ວມັນຫາກຢຸດເອງມັນເນາະ. ຂ້ອຍກໍຊິໃຫ້ເບິ່ງແຕ່ຕອນເອົານ້ຳໃສ່ນີ້ເດີທຸກຄົນ ເພາະວ່າຕອນປັ່ນຫັ້ນບໍ່ໄດ້ຖ່າຍໃຫ້ເບິ່ງເນາະ ເພາະວ່າມັນຊິເປັນຄລິບຍາວໂພດຫັ້ນນະ. ຫຼັງຈາກປັ່ນແລ້ວແລ້ວ ນີ້ໆ ປັ່ນແລ້ວແລ້ວ ເຮົາກໍຊິມາໃສ່ຈອກໄປກິນກັນທຸກຄົນ. ຂ້ອຍຈະກິນສາມຄາບເລີຍເດີທຸກຄົນ ກິນຕອນເຊົ້າ ຕອນສວຍ ຕອນແລງ ເພາະວ່າຂ້ອຍເຮັດຊາເລັນ 5 ມື້ເນາະ ອົດອາຫານຫັ້ນນະ ອົດແບບ ອົດແປ້ງ ອົດອີ່ຫຍັງຫັ້ນນະ ອົດແປ້ງ ອົດມັນ ອົດເປັນພວກແປ້ງພວກຫຍັງຫັ້ນນະ ກິນກະກິນໄດ້ແຕ່ ມື້ນີ້ຫັ້ນຈະກິນໄດ້ແຕ່ຂອງເຫຼວເນາະ ຈະເປັນນ້ຳເຕົ້າຫູ້ ນ້ຳຖົ່ວ ຫຼືວ່ານ້ຳຟັກທອງ ແຕ່ວ່າບໍ່ໃສ່ນ້ຳຕານເດີທຸກຄົນ. ແລ້ວກະເປັນໂຢເກີດເນາະ ໂຢເກີດອັນສູດບໍ່ມີນ້ຳຕານຫັ້ນນະ. ເຮົາກໍຊິໃສ່ຈອກໄປກິນກັນເນາະ ຫອມໆ ທຸກຄົນ ຫອມຖົ່ວເນາະ ຖົ່ວເຈັດສີເນາະ. ແຕ່ວ່າຂ້ອຍບໍ່ໄດ້ໃສ່ງາດຳເດີ ເພາະວ່າຂ້ອຍບໍ່ຖືກງາດຳຫັ້ນນະ. ງາດຳເປັນຫຍັງບໍ່ຮູ້ ກິນໄປແລ້ວມັນເຈັບເກົ້າເມົາຫົວນະ ຂ້ອຍນະບໍ່ຖືກ ບໍ່ຮູ້ວ່າມັນເປັນຫຍັງງາດຳ ກໍເລີຍບໍ່ໄດ້ໃສ່ເນາະເທື່ອນີ້ເນາະ. ຂ້ອຍຊື້ມາກໍຍັງເຕັມກັບຢູ່ ມັນຍັງ ມາກິນນຳກັນທຸກຄົນ. ປັ່ນແລ້ວແລ້ວເນາະ ນີ້ຂ້ອຍກໍຊິເອົາມາໃສ່ຈອກເນາະ ກິນຕອນເຊົ້າເນາະ ແລ້ວກໍຊິຈົ່ງໄວ້ກິນຕອນສວຍແດ່ ແລ້ວກໍຄັນມັນບໍ່ພໍກໍຕອນແລງກໍຊິປັ່ນອີກລອບໜຶ່ງເນາະ. ອັນນີ້ລືມໃສ່ອັນນັ້ນ ລືມໃສ່ເກືອ ກໍເອົາມືແປະຊີມເບິ່ງ ມັນກໍຊິເປັນລົດຊາດຈືດໆ ມັນໆ ໜ້ອຍໜຶ່ງເນາະ. ຖົ່ວນີ້ມັນມີໂປຣຕີນສູງເດ້ທຸກຄົນ ມີຖົ່ວຫຼາຍໆສີ ເຈັດສີ ເຮົາມາປັ່ນນີ້ ມັນກໍຊິມີໂປຣຕີນສູງ ໃຍອາຫານກໍສູງເນາະ. ມັນຈະບໍ່ເຮັດໃຫ້ເຮົາຫິວລະຫວ່າງວັນທີ່ວ່າເຮົາເຮັດຊາເລັນຫັ້ນນະ ເຮົາກິນແລ້ວມັນກໍຊິອີ່ມ ອີ່ມຄືກິນເຂົ້າເລີຍທຸກຄົນ. ຂ້ອຍເຮັດມື້ທີສອງເນາະ ມື້ນີ້ກໍຊິກິນແຕ່ນ້ຳນີ້ແຫຼະ ແລ້ວກະກິນກາເຟດຳໃສ່ແອັບເປິ້ນໄຊເດີ ແລ້ວກະຊິນ້ຳຖົ່ວນີ້ແຫຼະໝົດມື້ເນາະ. ແຕ່ວ່າອາຫານຢ່າງອື່ນກໍຊິບໍ່ກິນດອກ ເພາະວ່າເຮົາຕ້ອງອົດໃຫ້ໄດ້ຫັ້ນນະ ຄັນຖ້າເຮົາຢາກເຮັດຊາເລັນໃຫ້ມັນສົມບູນຫັ້ນນະເນາະ ໃຫ້ມັນໄດ້ຜົນວ່າຊັ້ນຊະ ເຮົາກໍຕ້ອງເຮັດຕາມທີ່ວ່າເຂົາເຈົ້າແນະນຳມາ. ເພາະວ່າຂ້ອຍຫັ້ນຮູ້ສຶກຊ່ວງນີ້ຫັ້ນໜັກຕົນໜັກໂຕເນາະ ເພາະວ່າເຮັດເທື່ອແລ້ວຫັ້ນກະພັກຫຼາຍເຕີບ ແລ້ວກະກິນຕາມໃຈປາກຫັ້ນນະ ກໍເລີຍເທື່ອນີ້ກໍມາເຮັດຊາເລັນອີກ 5 ມື້ ງົດເປັນພວກປະເພດແປ້ງເນາະ ຂອງມັນ ຂອງທອດ ແລ້ວກະເປັນເຂົ້ານີ້ແຫຼະ ເຂົ້າທຸກຊະນິດເນາະ. ບາຍບາຍ.